ປ້າ ເນາະ ອີ່ຫຼ້າເນາະ ໝາກແຕງນີ້ໂພດອີ່ຫຼີພີ່ນ້ອງເອີຍ. ປູກທຳມະຊາດບໍ່ນີ້ມຸກ? ໂດຍ. ໂອ້ ທຳມະຊາດແລະ ປູກບໍ່ມີຝຸ່ນ. ຂາຍແດ່ລະບໍ່ນີ້ລະ ຫຼືແນວໃດ? ຍັງບໍ່ໄດ້ຂາຍດອກ ເພາະວ່າອັນມັນຍັງນ້ອຍຢູ່. ຍັງນ້ອຍຢູ່. ຍັງບໍ່ມີແຮງຢູ່. ໂດຍ ເຫັນວ່າບໍ່ໄດ້ຖ່າຍຄລິບ ກໍຊື້ເຄື່ອງຊ່ອຍຢູ່ໄດ໋ພີ່ນ້ອງເອີຍເນາະ ເຄື່ອງ ໄປຂາຍອັນນັ້ນອັນນີ້ຢູ່. ໂດຍ. ຂາຍນ້ຳມັນຂາຍຫຍັງ ແຕ່ກໍບໍ່ໄດ້ຖ່າຍເນາະ ບໍ່ໄດ້ເຂົ້າມາ. ໂດຍ. ໂອ້ໂທ້ເນາະ ໂພດອີ່ຫຼີພີ່ນ້ອງເອີຍ ເຄື່ອງປູກລາວນີ້. ເປັນໝາກແລ້ວໄດ້ໝາກຖົ່ວນີ້ກໍໄດ້. ຖົ່ວຕັ້ງບໍ່ນີ້ຫະ? ໝາກຖົ່ວອັນພຸ່ມໄດ້ອັນນີ້. ໂອ້. ເປັນໝາກທຳມະຊາດ ມັນບໍ່ໄດ້ ໄດ້ປູກທຳມະຊາດ ມັນບໍ່ມີຝຸ່ນ. ໂຢເນາະ ຜູ້ດຽວກະ ແລ່ນພຸ້ນແລ່ນພີ້ ແລ່ນພຸ້ນແລ່ນພີ້. ປູກຢູ່ບໍ່ ໂຕນັ້ນກໍຍັງປູກຢູ່ບໍ່? ໂອ້ ປູກຫັ້ນແຫຼະ. ປ້າ. ເບິ່ງໃນແປນປູກຫຍັງ. ໂອ້ ເນາະ ສາຍານີ້ນັ່ງຍ່ຽວກໍລົກຫຍ້າໄດ໋ພີ່ນ້ອງເອີຍ ສາຍາແມ່ເຖົ້າອຸດຕະມະນີ້. ລົງໄປນີ້ກວ່າຈັກມື້ ມີເວລາແລ້ວ. ໂດຍ ມີເວລາກ່ອນຢາກເບິ່ງ. ໂອ້ ເມື່ອກີ້ ແລ້ວລາວກໍລົງໄປສວນພຸ້ນຫັ້ນນະ ລົງໄປລົງຫຍ້າລົງຢູຂຸດ ໂດຍ ມັນ ມາໜຶ້ງຂາຍ. ໂອ້ ທາງປຸ້ນກໍຍັງໄປຂາຍຄືເກົ່າບໍ່ເອື້ອຍນາງອີ່ລະ? ໂອ້. ໂດຍ ລາວກໍຍັງໄປຂາຍອັນແດ່ ບາງ ຫາບຂາຍນຳບໍ່? ໂດຍ. ບາງທີກໍກັບຄ່ຳ ບາງທີກໍກັບເວັນ. ອີງຕາມບໍ່ ຂາຍຂາດແຕ່ກໍມາໄວບໍ່? ໂດຍ. ໂອ້. ມື້ໃດຝົນຕົກບໍ່ມີລູກຄ້າກໍມາໄວ. ໂດຍ. ແຂ່ງຝົນມາ ແຕ່ວ່າເພິ່ນໄດ້ລົດແລ້ວ ເພິ່ນບໍ່ໄດ້ແຂ່ງຝົນມາ. ອັນນີ້ ອັນນີ້ກໍເລີຍ ໂອ້ ເລີຍພາກັນເຮັດອັນນີ້ນະ. ເຮັດກັບຫຼານສາວ. ເຮັດກັບຫຼານສາວ. ບໍ່ຍາກແຕ່ບອກເນາະ ລຸ້ນນີ້ ຢ້ານມັນແຂງຫັ້ນນະ. ໂດຍ. ອັນນີ້ນະ ເຂົາເຮັດເຕົ້າຫູ້ຫັ້ນເດ້ອັນນີ້. ໂອ້ ເອົາເມືອລະເຮັດແນວໃດນີ້ຫະ? ຈັກແລ້ວ ເຂົາເຮັດເຕົ້າຫູ້ ເຂົາຂາຍຕະຫຼາດ ຂາຍກັນເທົ່າໃດປີໜຶ່ງ. ອັນນີ້ເຜືອກໃຫຍ່ພີ່ນ້ອງເອີຍ ເຈົ້າຂາຍໂລເທົ່າໃດນີ້ຫະ? 15. ໂລ 15 ອັນນີ້ໄດ້ຈັກໂລນີ້ ຕິດເບິ່ງດູຫະ? ມັນໂລປາຍ ບໍ່ໄດ້ 2 ໂລ. ໂອ້ ຕົ້ມຫວານຕິ? ຫວານ. ອັນປູກຍາມໃດນີ້ໄດ້ນີ້ແມ່ເຖົ້າ? 2 ໂລ 1 ກຳ. 2 ໂລ 1 ກຳ. ໄດ້ 2 ໂລ 1 ກຳ. ໃຊ້ເອົາຊິງມາພີ້ໃຫ້ເບິ່ງນີ້. ຈັກໂລໂຕນີ້ຫະ? 3 ໂລເຄິ່ງ. ປໍ ຫົວດຽວ. ອັນນີ້ 3 ໂລເຄິ່ງ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງຊ່ອງບ່າວພາມີເດີພີ່ນ້ອງເອີຍ. ເອົາ ຫຼາຍທ່ານກໍຢາກໃຫ້ບ່າວພາມີເຂົ້າມາຫາຄອບຄົວນ້ອງນາງເນາະພີ່ນ້ອງເນາະ ເຂົ້າມາຫາຄອບຄົວແມ່ເຖົ້າອຸດຕະມະ ນ້ອງຝົນ ນ້ອງມຸກ ພີ່ນ້ອງເອີຍ. ໂອ້ ຖືວ່າຫຼັງຈາກຂຶ້ນເຮືອນແລ້ວ ບ່າວພາມີກໍວຽກຫຼາຍພີ່ນ້ອງເອີຍ ກໍບໍ່ໄດ້ເຂົ້າມາ ແຕ່ກໍບໍ່ໄດ້ປະບໍ່ໄດ້ຖິ້ມດອກເນາະພີ່ນ້ອງເນາະ ເຂົ້າມາຫາຄືເກົ່າ. ຕອນນີ້ເຂົ້າມາຖາມໄຖ່ເບິ່ງກ່ອນເນາະ ຊີວິດຫຼັງຈາກຂຶ້ນເຮືອນແລ້ວພີ່ນ້ອງເອີຍ ວ່າຍັງປູກຜັກຄືເກົ່າບໍ່ ຫຼືວ່າຢ່າແລ້ວເນາະພີ່ນ້ອງເນາະ. ເອົາ ຈັ່ງໃດກະຝາກແດ່ເດີພີ່ນ້ອງເອີຍ ເຂດຂອງນ້ອງນາງກະຄືເກົ່າເນາະພີ່ນ້ອງເນາະ ເຂົ້າມາຖາມໄຖ່ເບິ່ງກ່ອນ. ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວ ບ່າວພາມີກະວຽກຫຼາຍພີ່ນ້ອງ ເຮັດວຽກເຮັດງານ ແລ້ວກະບໍ່ໄດ້ເຂົ້າມາ ກະໄປກາຍມາກາຍ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ກະຖາມໄຖ່ນ້ອງເພິ່ນຢູ່ເນາະ. ຈັ່ງໃດກະເຂົ້າໄປເບິ່ງນຳກັນເນາະ ບ່າວພາມີກະບໍ່ໄດ້ເຂົ້າມາ. ເອົາເນາະ ເຂົ້າມາຢ້ຽມມາຄອຍເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ສະຖານະການຄອບຄົວເພິ່ນ ການເປັນຢູ່ເນາະ ຫຼາຍທ່ານກະຄິດຮອດພີ່ນ້ອງເອີຍ. ແຕ່ກະເຫັນນ້ອງເພິ່ນຢູ່ກະຖາມໄຖ່ກັນປົກກະຕິ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ. ໂທ້ ບັນຍາກາດລົມໜາວພີ່ນ້ອງເອີຍ. ໂອ້ໂທ້ ເຮືອນຊານບ້ານສວນເພິ່ນ ຜ້າຕັງສີຟ້າ ຜ້າສະແລັນທາງໜ້ານີ້ພີ່ນ້ອງເອີຍ. ໂອ້ ສະບາຍດີເດີ ນ້ອງຝົນ ນ້ອງມຸກ ໂອ້ ປາໂທ້ ມາບັດນີ້ຄິດວ່ານານຜັກເພິ່ນພີ່ນ້ອງເອີຍ. ໂອ້ ສະບາຍດີເດີ ນ້ອງຝົນ ສະບາຍດີລະ. ສະບາຍດີລູກ ສະບາຍດີ. ເຮັດແນວໃດກ່ອນ? ສະບາຍດີ. ໂອ້ ຍັງຄືເກົ່າ ສາວນ້ອຍນີ້ພີ່ນ້ອງເອີຍ. ຜູ້ ສະບາຍດີເດີມຸກເດີ. ອໍ ຜັກຄືງາມແທ້ອັນນີ້ຫະ. ໂອ້ຍ ຜັກບໍ່ງາມປານໃດ. ບໍ່ງາມປານໃດ. ມັນຫາຝຸ່ນຍາກ. ປ້າ ມີຝຸ່ນ. ພຸ້ນ ອີຫຼ້ານ້ຳຝົນ ປິ່ນມາເບິ່ງດູຫາ. ປ້າ ບໍ່ໄດ້ໄປໂຮງຮຽນບໍ່ລູກຫຼ້າ? ບັດ ຍັງຮຽນຢູ່ບໍ່? ໂອ້ ໂດຍ. ອີຫຼ້າເປັນຢູ່ບໍ່ ກໍໄກ່ ຂໍໄຂ່? ດຽວນີ້ຮຽນເກັ່ງຢູ່ບໍ່? ເປັນລະ. ເປັນແລະ. ໂອ້ ປ.1 ບໍ່ບັດນີ້ຫາ? ໂດຍ. ຢູ່ ປ.1 ພີ່ນ້ອງເອີຍ. ຈື່ຢູ່ບໍ່ບ່າວຫຍັງນີ້? ບ່າວພາມີ. ບ່າວພາມີ. ໂອ້ ຜູ້ນ້ອງສາວພີ່ນ້ອງເອີຍ. ຫຼານ ບ່າວພາມີກໍວຽກຫຼາຍ ວຽກຫຼາຍລະເອີຍນະ. ບ່າວກໍບໍ່ໄດ້ ມີເວລາ ບໍ່ໄດ້ຄ່ອຍເຂົ້າມາປານໃດ. FC ກໍຄິດຮອດ. ເຈົ້າຄິດຮອດ FC ຢູ່ບໍ່? ຄິດຮອດ. ໂອ້ ອ່ານເບິ່ງຢູ່ບໍ່ຄອມເມັນແມ່ໆ FC? ໂອ້ ໂອ້ໂທ້ ນ້ອງມຸກພີ່ນ້ອງເອີຍ. ປ້າ ເນາະ ອີຫຼ້າເນາະ ໝາກແຕງນີ້ໂພດອີ່ຫຼີພີ່ນ້ອງເອີຍ. ປູກທຳມະຊາດບໍ່ນີ້ມຸກ? ໂດຍ. ໂອ້ ທຳມະຊາດແລະ ປູກບໍ່ມີຝຸ່ນ. ຂາຍແດ່ລະບໍ່ນີ້ລະ ຫຼືແນວໃດ? ຍັງບໍ່ໄດ້ຂາຍດອກ ເພາະວ່າມັນຍັງນ້ອຍຢູ່. ຍັງນ້ອຍຢູ່. ໂດຍ. ໂອ້ ແບບປູກທຳມະຊາດເນາະ. ອັນນີ້ເຂົາໄປຕັດໄມ້ອອກມາເຮັດ. ຕັດມາເອງບໍ່ນີ້ລະ? ແມ່ນ. ໂອ້ ບໍ່ໄດ້ຊື້ໄປສັກເຍອະດອກ. ບອກປ້າລຸງດູຫາ ຍາດເວລາຕອນໃດທີ່ວ່າຕັດໄມ້ ຄືວ່າເຂົ້າໂຮງຮຽນຢູ່? ເຂົ້າໂຮງຮຽນເລີກມາກະພາເອື້ອຍໄປຕັດໄມ້ກັບຍ່າເຂົ້າປ່າ. ໂອ້ ຍາດເວລາເນາະ ທຳມະເນາະ. ຢູ່ດີມີແຮງຢູ່ບໍ່? ບໍ່ໄດ້ເຫັນແຕ່ເຫິງ. ຢູ່ດີມີແຮງຢູ່. ໂດຍ. ເຫັນວ່າບໍ່ໄດ້ຖ່າຍຄລິບ ກໍຊື້ເຄື່ອງຊ່ອຍຢູ່ໄດ໋ພີ່ນ້ອງເອີຍເນາະ ເຄື່ອງ ໄປຂາຍອັນນັ້ນອັນນີ້ຢູ່. ໂດຍ. ຂາຍນ້ຳມັນຂາຍຫຍັງ ແຕ່ກໍບໍ່ໄດ້ຖ່າຍເນາະ ບໍ່ໄດ້ເຂົ້າມາ. ໂດຍ. ໂອ້ໂທ້ເນາະ ໂພດອີ່ຫຼີພີ່ນ້ອງເອີຍ ເຄື່ອງປູກລາວນີ້. ເປັນໝາກແລ້ວໄດ້ໝາກຖົ່ວນີ້ກໍໄດ້. ຖົ່ວຕັ້ງບໍ່ນີ້ຫະ? ໝາກຖົ່ວອັນພຸ່ມໄດ້ອັນນີ້. ໂອ້ ເປັນໝາກ ໂອ້ ລົງຊ່ອງເປັນແສງນະ. ໂພດອີ່ຫຼີພີ່ນ້ອງເອີຍ. ໃສສາວນາງບໍ່ໄດ້ຢູ່ບໍ່? ບໍ່ຢູ່. ບໍ່ພໍ້ນ້ອງສາວຊ້ຳມື້ນີ້ເນາະ. ໂດຍ. ວ່າແລ້ວບໍ່ໄດ້ນັດໝາຍກັນພີ່ນ້ອງເອີຍ. ແນວເຂົ້າມາໂລດ. ໂດຍ. ຂາຍແດ່ລະບໍ່ນີ້ແມ່? ບໍ່ແລ້ວ ຫາກະເປັນນີ້. ໝາກຖົ່ວນີ້ໃດ໋ ນີ້ນະ ເບິ່ງແດ່ ມັນຫາກະເປັນນີ້ ສອງລ່ອງແສງແດງນີ້. ຄາດວ່າປູກເປັນກະດໍ້ ຜູ້ຍ້າຍມາແຕ່ກ່ອນ ຜູ້ກະຕິດເບິດແລ້ວເນາະ. ຕິດເບິດແລ້ວ ອັນນັ້ນກະໄດ້ກົກກ້ວຍກົກອ້ອຍ. ໂດຍ. ອັນນັ້ນເດ້ສະແມ່ ຜັກກາດຫຍັງ ອັນຄືເປັນສີກວາງຕຸ້ງບໍ? ຜັກກາດນາ. ຜັກກາດນາບໍ? ຜັກກາດນາ. ເອົາ ເຈົ້າໄດ້ແນວມັນມາໃສ? ຊື້ໃນມັນຫັ້ນແຫຼະ ປ໋ອງໜຶ່ງ 50 ພັນ. ໂອ້ ມັນບໍ່ງາມນີ້ ມັນນັ້ນບໍ່ມີຜົນເຮັດໄດ້. ອັນນີ້ຫາເຂົາກິນແບບໃດນີ້ຫາ ຜັດບໍ? ເຂົາຜັດໃສ່ໝູໃສ່ນັ້ນເດ້ ເຂົາມັກກິນເທົ່າໃດຜັກອັນນີ້. ໂດຍ. ເຂົາມັກກິນໄດ໋ ພວກອັນເຂົາຂົ້ວເຂົາຈືນນະ. ໂດຍ. ລາຄາກໍແພງ ຄັນປູກໄດ້ໃຫ້ມັນບໍ່ພຽງພໍ. ປູກທຳມະຊາດເນາະ. ບາດນີ້ເຊົາຫາຝຸ່ນຊະກ່ອນ ຈັ່ງອັນນັ້ນ ສ່ຳວ່າທຳມະຊາດ ມັນບໍ່ໄດ້ເດ້ ປູກທຳມະຊາດ ມັນບໍ່ມີຝຸ່ນ. ໂຢເນາະ ຜູ້ດຽວກະ ແລ່ນພຸ້ນແລ່ນພີ້ ແລ່ນພຸ້ນແລ່ນພີ້. ປູກຢູ່ບໍ່ ໂຕນັ້ນກະຍັງປູກຢູ່ບໍ່? ໂອ້ ປູກຫັ້ນແຫຼະ. ເບິ່ງໃນແປນໂຕພຽງ. ໂອ້ ເນາະ ສາຍານີ້ນັ່ງຍ່ຽວກະລົກຫຍ້າໄດ໋ພີ່ນ້ອງເອີຍ ສາຍາແມ່ເຖົ້າອຸດຕະມະນີ້. ລົງໄປນີ້ກວ່າຈັກມື້ ມັນມີເວລາແລ້ວ. ໂດຍ ມີເວລາກ່ອນຢາກເບິ່ງ. ໂອ້ ເອົາໝາກຫຸ່ງມາກິນ. ໂດຍ ໝາກຫຸ່ງກະຫຼາຍແມ່ນບໍ່? ຫຼາຍແລ້ວ ຄົງບໍ່ໄດ້ຂາຍໝາກດິບ ມັນເອົາໄວ້ກິນສຸກ. ໂອ້ຍເນາະ ກ້ວຍກົກອ້ອຍກໍອະນາໄມ ແຮງຫຼາຍກວ່າເກົ່າແມ່ນບໍ່? ຫຼາຍແລ້ວ ປູກນຳເດ້. ໂອ້ ມັນແກ້ວກໍປູກໄປນຳ. ໂດຍ ເບິ່ງສວນນະພີ່ນ້ອງເອີຍ ບໍ່ແມ່ນທີ່ຂອງໂຕເອງເດ້ນີ້ ທີ່ຄົນອື່ນເນາະ. ເຈົ້າຂອງເຂົ້າມານີ້ ຍິ້ມແປ້ນໆ ໄດ໋ເຈົ້າຂອງນີ້. ເອີ ມັນແປ້ນ. ເອີ ມັນແປ້ນ. ມັນຢາກມາຢູ່ກໍສະບາຍ. ໂດຍ. ຫົວຫຍ້າ ຫົວຍຸງ ຫົວໄມ້ ຫົວຕອກກໍຂຸດອອກເບິດແລ້ວ. ແມ່ນ. ໂອ້ ແປ້ນເອີເຕີດຢູ່ເນາະ. ປາໂທ້ ໂອ້ ເພິ່ນກໍຍັງຂາຍເຄື່ອງຄືເກົ່າຢູ່ບໍ່ນ້ອງນາງຫາ ຫຼືວ່າ? ໂດຍ ໂດຍ ຍັງຂາຍຢູ່. ຊ່ວງນີ້ກະເນາະ ຜັກຫຼາຍເອົາໄປຂາຍ. ຜັກຫຼາຍ ຜັກຖືກ. ຜັກຖືກບໍ່ແມ່ຊ່ວງນີ້ຫະ? ຜັກຖືກແລ້ວ ໃຜກໍປູກ ໃຜກໍປູກເນາະ. ຍາມແລ້ງນີ້ຜັກມັນກະຖືກເນາະ ບັດຊື້ຖືກແລ້ວໄປຂາຍແພງ ບັດນີ້ຄົນຂາຍຫັ້ນເນາະ. ແມ່ນເລີຍ. ໂອ້ ໂຕນີ້ເພິ່ນບົງໃໝ່ເດ້ນີ້. ບົງລະປະແລ້ວນະຫະ. ໂອ້ ສຸດທ້າຍເດ້ ບົງສຸດທ້າຍ. ໂດຍ. ຈັ່ງໃດບໍ່ໄດ້ຖືກຫວຍຖືກເລກບໍ່? ນອນເຮືອນໃໝ່ກໍບໍ່ໄດ້ຖາມເລີຍ ເຮົາກໍໄດ້. ບໍ່ ບໍ່ໄດ້ຝັນຫຍັງບໍ່? ຝັນກໍບໍ່ເຫັນເປັນກັນເລກເປັນເງິນເປັນທອງ. ຝັນ ໄປທຸກທີບບໍ່? ຝັນອີ່ຫຍັງ ຝັນໄປທຸກທີບ ຝັນແລ້ວກໍລືມບໍ່? ຝັນກໍບໍ່ຢາກຈື່ໄດ້ ເຮົາເຖົ້າແລ້ວຝັນບໍ່ຈື່ໄດ້ ໂດຍ ຄືຜູ້ໜຸ່ມຜູ້ນ້ອຍເຂົານະ. ວ້າ ສະອອນເຮົານະ ແຕ່ສາຍບຸນຊ່ອຍມາພີ່ນ້ອງເອີຍ ເຖິງວ່າຊິບໍ່ໄດ້ເຂົ້າມາຕະຫຼອດ ກໍຍັງປ່ຽນແປງໄປ ປ່ຽນແປງໄປຫຼາຍຢູ່. ເຮັດໄປແນວນີ້ແຫຼະ ໂດຍ ເຮົາບໍ່ໄດ້ເຮັດຢ່າງອື່ນເດ້. ແມ່ນແຫຼະ ກໍງົມແນວນີ້ ແລ້ວງົມຕົວນັ້ນແດ່ ງົມອັນຕົວນັ້ນແດ່. ຜັກເພິ່ນພີ່ນ້ອງ ອັນນີ້ທຳມະຊາດເລີຍເນາະ ທຳມະຊາດແບບບໍ່ໄດ້ໃສ່ຂີ້ງົວນະ ແທບຈະບໍ່ໄດ້ໃສ່ຊ້ຳນະ ລາວກໍໄດ້ ມີແຕ່ຈູດຂີ້ແກບໃສ່. ໂອ້ ປູກແຕ່ທີແລກນະ ຈູດຂີ້ແກບ. ໂອ້ ເອົາຂີ້ແກບໃສ່ ໂດຍ ແຕ່ເທື່ອດຽວພຸ້ນແຫຼະ ແລ້ວກໍ ໂອ້ ແລ້ວເລີຍບໍ່? ແລ້ວເລີຍ. ເອົາຝຸ່ນໃສ່ເດ້ ມາໃສ່ອີກ ມາອຸດຝຸ່ນໃສ່ເດ້. ສະບາຍນ້ຳຢູ່ເນາະ. ເອົາຂີ້ໄກ່ໃສ່. ໂອ້ ຖົ່ວນະ ຜູ້ ໂອ້ ມັນຊິງາມນະ. ກ້ວຍ ກ້ວຍອ້ອຍກໍມີເບິດ. ຂີ້ໄກ່ມັນບໍ່ຫຼາຍຫວາ. ແມ່ນແຫຼະເນາະ. ໂອ້ໂທ້ ສາວນ້ອຍນີ້ ຍັງຈື່ອ້າຍພາມີຢູ່ໃດເນາະ. ອີຫຼ້າບໍ່ໄດ້ໄປຂາຍເຄື່ອງນຳເອື້ອຍບໍ່ລູກ ຊ່ວງນີ້? ໂອ້ ບໍ່ໄປແລ້ວ ເຂົ້າໂຮງຮຽນ ເຂົ້າໂຮງຮຽນ. ອ່ານພໍໄດ້ຢູ່ບໍ່ ວິຊາພາສາລາວບໍ່ລູກ? ໄດ້. ໂອ້ ເກັ່ງຢູ່ໄດ໋ເນາະ. ນ້ອງມຸກກໍຄືກັນບໍ່ອີຫຼ້າ? ສົມກັບແມ່ເພິ່ນຊົດຊ່ອຍມາ ພີ່ນ້ອງເອີຍ ເຂົ້າໂຮງຮ່ຳໂຮງຮຽນກະ ປ້າ ອາບນ້ຳນີ້ສະທັງຜົມເລີຍ ສາວນ້ອຍນີ້ເນາະ ໜາວຊ້ຳ. ເອົາ ພີ່ນ້ອງເອີຍ ນ້ອງມຸກກະຫົດຜັກເບິ່ງນີ້ ຕັກຫົດບໍ່ນ້ອງ? ຄິດວ່າອັນ ເອົາອັນໄດມາເລີຍບໍ່ແມ່ນບໍ່? ບໍ່ ມັນຊິເປືອງໄຟບໍ່? ໂດຍ ເອົາບົວຕັກ. ເນາະ ສາວນ້ອຍກໍຍັງສູ້ຊີວິດຄືເກົ່າ. ໂດຍ ຈັ່ງໃດອີຫຼ້າ ນອນເຮືອນງາມບັດນີ້ຫັ້ນ ດີໃຈບໍ່ ໄດ້ນອນເຮືອນງາມເລີຍ? ດີໃຈ ດີໃຈ ບໍ່ໄດ້ຄິດບໍ່ໄດ້ຝັນວ່າຊິມີມື້ນີ້ເນາະ. ໂດຍ ໄດ້ບ່ອນຢູ່ບ່ອນອາໄສຄັກ. ຝົນຕົກກໍບໍ່ໄດ້ຮົ່ວບໍ່? ບໍ່ໄດ້ຮົ່ວ ຊ່ຳຊິນອນເນາະ. ໂດຍ ນ້າບ່າວກໍບໍ່ມີເວລາ ອັນນ້ອງມຸກເອີຍ ເຫັນກໍທັກຖາມຢູ່ ແຕ່ກໍບໍ່ໄດ້ຖ່າຍ ພີ່ນ້ອງເອີຍ. ຄືວ່າແຫຼະ ນ້ອງກໍເຂົ້າໂຮງຮຽນຊ່ວງນີ້ກໍໄດ້. ຍ່າເຈົ້າແຫຼະເນາະ ຂະມຸກຂະມຸງກັບຫຍ້າຢູ່ນີ້ເນາະ. ໂດຍ ກັບຜັກກັບອີ່ຫຍັງນີ້ ພີ່ນ້ອງເອີຍ. ພາເຮົາໄປໂຮງຮຽນ ລາວກໍລົງໄປສວນພຸ້ນຫັ້ນນະ ລົງໄປລົງຫຍ້າລົງຍຸງ ຂຸດ ໂດຍ ມັນມາໜຶ້ງຂາຍ. ໂອ້ ທາງພຸ້ນກໍຍັງໄປຂາຍຄືເກົ່າບໍ່ ເອື້ອຍນາງອີ່ຫຼ້າ? ໂອ້ ໂດຍ ລາວກໍຍັງໄປຂາຍອັນແດ່ ບາງ ຫາບຂາຍນຳບໍ່? ໂດຍ ບາງທີກໍກັບຄ່ຳ ບາງທີກໍກັບເວັນ. ອີງຕາມບໍ່ ຂາຍຂາດແລ້ວກໍມາໄວບໍ່? ໂດຍ ໂອ້ ມື້ໃດຝົນຕົກບໍ່ມີລູກຄ້າກໍມາໄວ. ໂດຍ ແຂ່ງຝົນມາ ແຕ່ວ່າເພິ່ນໄດ້ລົດແລ້ວ ເພິ່ນບໍ່ໄດ້ແຂ່ງຝົນມາດອກ. ແມ່ນແຫຼະເນາະ ຄັນວ່າຍ່າງກະຕາກຝົນເນາະ ອັນນີ້ຍັງວ່າພໍໄດ້ອັນນັ້ນຢູ່ ພີ່ນ້ອງເອີຍ. ໂດຍ ແມ່ນ ແມ່ນ. ນ້ອງມຸກຈັກປີລະອີ່ຫຼ້າ? 8 ປີ 8 ປີເນາະ ນ້າບ່າວກໍລືມເລີຍ. ຕອນຕະກີ້ຫາ ຕອນຍັງຢູ່ເຮືອນຫຼັງນ້ອຍຢູ່ຫາ 7 ປີ 7 ປີເນາະ. ໂດຍ ອັນນີ້ໝາກແຕງຂີ້ໄກ່ບໍ່ແມ່ເຖົ້າມະ? ແຕງຂີ້ໄກ່ຫັ້ນແຫຼະເນາະ ແຕງຂ້າງ. ໂອ້ ໃສ ໃຫ້ເບິ່ງກ່ອນ ໃຫ້ເບິ່ງໝາກແຕງແມ່ເຖົ້າມະກ່ອນ. ກໍເປັນໝາກແລ້ວຂອງແນວອັນ ມັນບໍ່ພໍຜົນ. ໂດຍ ໃສ ໂອ້ ມັນກະດັນບໍ່? ນີ້ ສ່ຳຫົດນ້ຳຖິ້ມແຫຼະນີ້ເນາະ. ຫັ້ນແຫຼະຍັງວ່າ ຄິດວ່າຂາຍແລ້ວ. ບໍ່ ໝົດຊຸດນີ້ແລ້ວຈັ່ງຊິ ຄືຫາຝຸ່ນໃໝ່ແລ້ວຈັ່ງຊິປູກບາດນີ້. ໂດຍ ປູກອີກ ປູກໃໝ່. ອັນຊ່ວງປູກຖົ່ວດິນແຕ່ກີ້ຫາເປັນແນວໃດ? ຖົ່ວດິນຫັ້ນ ຂາຍແດ່ແລ້ວບໍ່? ບໍ່ໄດ້ຂາຍໃດ ມັນແມງຫຼາຍ ເຮັດຫັ້ນແຫຼະ ຢູ່ໃນ ຢູ່ເຮືອນ. ໂອ້ ໄດ້ໝ່ອງອັນກະຕ່າສອງກະຕ່ານີ້ແຫຼະ. ລົງທຶນບັກຫຼາຍໆ 300,000 ເນາະ. 300,000 ມັນກໍບໍ່ໄດ້ ເພື່ອຊິຫາເງິນໄດ້ 300,000 ກະບໍ່ແມ່ນນ້ອຍ ພີ່ນ້ອງເອີຍ. ອ້າວ ສູ້ໃໝ່ເນາະມຸກເນາະ. ໂດຍ ວັນພະບໍ່ມີວັນດຽວດອກພີ່ນ້ອງເອີຍ. ຄັນວ່າໃສ່ໄດມານີ້ເລີຍນີ້ ມັນເປືອງໄຟບໍ່ແມ່ເຖົ້າ? ໃສ່ປຸຍໄວ້ບໍ່? ໂອ້ ເຖິງວ່າຊິບໍ່ໄດ້ມາເປັນເດືອນ ກໍຍັງເຮັດຄືເກົ່າ ນ້ອງມຸກກໍໄດ້ ຄິດວ່າລືມແຫຼະນະ. ຍັງເຮັດຄືເກົ່າເນາະ. ໂດຍ ຍັງບໍ່ລືມ ຍັງບໍ່ລືມ. ໂດຍ ມາແຕ່ໂຮງຮຽນກໍໄປຊ່ອຍຍ່າຂາຍ ແລ້ວກໍມາເຮັດວຽກສວນ. ມາເຮັດວຽກ ອີ່ຫຼ້າເປັນໄຂ້ບໍ່? ເປັນຫວັດບໍ່? ໂດຍ ໂອ້ ໃສບອກ FC ປ້າລຸງດູ ຄຳທີ່ອ້າຍພາມີບອກແຕ່ກ່ອນ ຈື່ຢູ່ບໍ່? ຈື່. ວ່າແນວໃດຫະ? ໃຜຢາກໄດ້ຢາກມີແລະຕ້ອງສູ້ຕະຫຼອດໄປ ອົດທົນ. ວັນໜຶ່ງ ດຽວຜູ້ໃຫຍ່ໃຈດີເພິ່ນກໍເຫັນ ອົດທົນຕະຫຼອດໄປ ຊິມີແຕ່ສິ່ງດີໆເຂົ້າມາ. ໂດຍ ໂອ້ ຍັງຈຳໄດ້. ໂອ້ ຄັນຈຳບໍ່ໄດ້ນີ້ບໍ່ແມ່ນນ້ອງມຸກຄົນເກົ່າພີ່ນ້ອງ ສະແດງວ່ານ້ອງມຸກຄົນເກົ່າເນາະ. ໂດຍ ຍັງຈຳໄດ້ ຄຳອ້າຍພາມີບອກສອນ ອົດທົນຄືຄົນເກັ່ງ ຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ໂດຍ ເນາະ ນັ້ນແຫຼະ ໃຜຊິຄິດພີ່ນ້ອງເອີຍ ວ່າລາວຊິປ່ຽນແປງມາຮອດຂະໜາດນີ້ເນາະ ມຸກເນາະ. ໂດຍ ຍັງຮຽນຢູ່ເນາະອີ່ຫຼ້າເນາະ ສົມກັບແມ່ປ້າແໝ່ມເພິ່ນສົ່ງເສີມເນາະ. ໂດຍ ອັນໃດເກາະ? ໂອ້ ແນວຄູ ເພິ່ນກໍບອກວ່າ ເພິ່ນເວົ້າເກັ່ງ ຕອບເກັ່ງ ເວົ້າເກັ່ງ. ໂດຍ ອີ່ຫຼ້າບໍ່ໄດ້ອາຍບໍ່ລູກ ໃນຄູຖາມ? ໂອ້ ເອົ້າ ບໍ່ໄດ້ໄປຟ້ອນບໍ່ ງານທາດນີ້ໄປຢູ່ບໍ່? ບໍ່ໄດ້ໄປ. ມັກຢູ່ບໍ່ສິລະປະນີ້? ມັກ. ໂອ້ ເອົາ ສູ້ອີ່ຫຼ້າເອີຍ. ໂດຍ ຢ່າງເກັ່ງເຮົາກໍຫາພໍໄດ້ກິນເນາະ ເຮົາມີບ່ອນຢູ່ ເຮືອນນອນ ມີທີ່ດິນເນາະ ແມ່ເຖົ້າມະເນາະ. ໂດຍ ສູ້ຫາຢູ່ຫາກິນ. ເປັນແນວໃດເຂົ້ານ້ຳຊຳປາ ນ້ອງສາວເຮົາຫາກຸ້ມກິນຢູ່ບໍ່ຊ່ວງນີ້ຫະ? ຊ່ວງນີ້ກໍຊື້ກິນຫັ້ນແຫຼະ. ຊື້. ໂດຍ ຊື້ກິນ ຄືເກົ່າເນາະ. ເພິ່ນກໍຈະເກັບເງິນແດ່ ຢາກໄປດາວຕູ້ເຢັນ ບໍ່ມີ ດາວຕູ້ເຢັນ. ໂດຍ ເອົ້າ ເຮົາຄິດວ່າເຈົ້າມີ ບໍ່ມີບໍ່ຊ່ວງນະ? ບໍ່ ບໍ່ມີບໍ່? ບໍ່ມີແຕ່ໃດ. ໂອ້ ມັນຊື້ແນວກິນແນວຢູ່ມາ ບາງເທື່ອກໍເຫຼືອເລັກໆນ້ອຍໆ ໄປຢາກຈ້ຳຢາກຈິມື້ເຊົ້າ. ໂດຍ ໂດຍ ມັນພັດເນົ່າພັດບູດຫັ້ນນະ. ເທົ່າໃດຫາ ຖາມເກີນໆໄວ້ຢູ່ບໍ່? ກໍບໍ່ໄດ້ຖາມວ່າຈັກອັນນະ ບອກນາງວ່າເກັບເງິນ ຊິປະມານ 5000 ນີ້ແຫຼະເນາະ 5-6,000 ນີ້ບໍ່? ບໍ່ໄດ້ບໍ່? ບໍ່ໄດ້ ຂຶ້ນລາຄາແລ້ວເນາະ. ຄັນບໍ່ 7-8,000 7-8,000 ຄັນທຳມະດາ. ໂອ້ ເຮົາຄິດວ່າເພິ່ນມີຕູ້ຊະດອກ ຄືວ່າແຫຼະ ກີ້ກໍບໍ່ໄດ້ຊ່າງສັງເກດເນາະ. ໄດ້ແນວກິນກໍບາງເທື່ອກໍແລ່ນໄປເຮືອນແຫຼມ ບາງເທື່ອກໍເພິ່ນຄ່ຳຈັ່ງມາເດ້ ເພິ່ນໄປຖ່າຍຄລິບນະ. ໂດຍ ພັດຍາກຫັ້ນນະ. ເອົາເນາະ ບັດນ້ອງເພິ່ນນັ້ນ ດຽວນີ້ນະເຮັດວຽກຫັ້ນ ເພິ່ນຂຶ້ນໃຫ້ຢູ່ບໍ່ແມ່ເຖົ້າມະ ຄ່າແຮງ ຄ່າເຮັດວຽກ? ສ່ຳເກົ່າຫັ້ນແຫຼະ ສ່ຳເກົ່າ ສ່ຳເກົ່າ. ໂອ້ ສ່ຳເກົ່າ 100,000 ແມ່ນບໍ່? 80 ບໍ່? ບາງຫັ້ນ 80 ດຽວນີ້ 100,000 100,000. ບັດນີ້ແຍກຄ່ານ້ຳມົກນ້ຳມັນອອກເນາະ ແຍກຄ່ານ້ຳມົກນ້ຳມັນອອກ. ເອົາເນາະ ຂໍໃຫ້ຝັນເພິ່ນສຳເລັດພີ່ນ້ອງເອີຍ. ແຕ່ກີ້ຫັ້ນເກັບໂຮມເອົາຕາໜ່າງ ບັດນີ້ເກັບໂຮມເອົາອັນຕູ້ເນາະ ໄດ້ຕູ້ເຢັນເວົ້າກັນວ່າ. ໂດຍ ອີ່ຫຼ້າຂາຍຜັກຊິໄດ້ຢູ່ບໍ່ຕູ້ເຢັນນະລູກ? ໄດ້ຢູ່ບໍ່? ໄດ້ແຕ່ເງິນໄປໂຮງຮຽນ ແຕ່ລະມື້ກໍມື້ລະນະ ຜູ້ໜຶ່ງ 10,000 ເລີຍເດ້ 10,000. ໂອ້ ເອົ້າ ມີຫຍັງກໍແພງເນາະ ອັນດອກກັນອັນໜຶ່ງ 5000 5000 ເລີຍ. ໂດຍ ຊິເຮັດໄດ້ໃດ? 2000 ມີຢູ່ບໍ່? ມີກໍອັນນ້ອຍໆ ນ້ອຍໆຫັ້ນເລີຍ. ທຸກອັນໃຫ້ 2000 ເບິດ ເພາະແຕ່ວ່າມັນມີບາງຮ້ານກໍ 5000 5000. ຖ້າມີເງິນ 10,000 ນີ້ພີ່ນ້ອງ ຖ້າວ່າລູກຊີ້ນນີ້ ສີ່ໜ່ວຍ ສີ່ລູກນີ້ໄດ້ປະມານແປດລູກນີ້ 10,000 ແຕ່ວ່າໃຫ້ອີ່ມນີ້ບໍ່ອີ່ມພີ່ນ້ອງເອີຍເນາະ. ອັນ 10,000 ກໍບໍ່ອີ່ມ ເພາະວ່າມັນຢູ່ ສອງຄົນມັນກໍຕົກຢູ່ 20,000. ຢູ່ຍຸກທີ່ວ່າເຂົ້າຢາກໝາກແພງເນາະ ກໍອົດທົນໄປນຳກັນເດີຫຼ້າເດີ. ເອົາແລ້ວ ຢາກໄດ້ຫຼາຍ ບາງເທື່ອກໍເພິ່ນເກັບຫັ້ນເກັບນີ້ ກໍໄດ້ເງິນຂາຍເຜືອກຂາຍມັນຫັ້ນແຫຼະ. ແມ່ນ ຄືມື້ນີ້ຫັ້ນແຫຼະ ເພິ່ນກໍເກັບ 50 ເກັບອັນຄ່າອັນເຂົາມາທາງ ໂອ້ ແຄມທາງນະ ທາງ ກໍໄດ້ເສຍຊ່ອຍເພິ່ນ ຕັດຫຍ້າ ຕັດຫຍ້ານະ. ໂດຍ ກໍຕ້ອງໄດ້ເສຍ ອ້າວ ສູ້ໆເດີສາວນ້ອຍ ຄວາມຝັນຢາກໄດ້ຕູ້ເຢັນເນາະ ຂໍໃຫ້ຝັນນ້ອງນາງເປັນຈິງພີ່ນ້ອງເອີຍ. ເກັບໂຮມ ເກັບຫ້າ ເກັບສິບເນາະ ໂຮມດາວເອົາ ແລ້ວແຕ່ເພິ່ນຊິໃຫ້ຈ່າຍເທົ່າໃດ ຈັ່ງຂ້ອຍກໍຖາມ ເພິ່ນມີໃຫ້ຜ່ອນຢູ່ບໍ່? ມີຢູ່ ແຕ່ວ່າມັນກໍບໍ່ໄດ້ໄດ໋ ສົມມຸດວ່າລາຄາ 7-8,000 ເຂົາກໍ ເຮົາຕ້ອງຈ່າຍກ່ອນຫຼາຍເນາະ ຕ້ອງຈ່າຍ ແລ້ວເຂົາກໍຕ້ອງອັນຫັກດອກເບ້ຍອີກໄດ໋ບັດນີ້. ແມ່ນແຫຼະ ຄືກັນກັບດາວລົດຫັ້ນແຫຼະ. ບໍ່ ນີ້ຄັນວ່າ 7-8,000 ນີ້ຕ້ອງ ຄັນຊິເວົ້າ ຄັນຈ່າຍເຂົານີ້ປະມານ ຈັກ 3000 ຊະເນາະ ຄັນຊິເວົ້າ 3-4000 ຄັນຊິເວົ້າກັນເນາະ. ມັນກໍສ່ຳຄືດາວລົດແຫຼະ ເຂົາກໍຕ້ອງກິນເປີເຊັນຢູ່ແລ້ວ. ອັນນັ້ນແຫຼະ ເຂົາກິນເປີເຊັນຫັ້ນແຫຼະ. ໂດຍ ເອົາ ອົດເອົາເດີອີ່ຫຼ້າ. ເອົາ ຄືສັ່ນບັດນີ້ ໜາວບໍ່? ເອົາ ເຮົາກໍອາບນ້ຳ. ໄປພາບ່າວພາມີເຂົ້າໃນເຮືອນ. ໂດຍ ພາບ່າວເລາະເບິ່ງແດ່ ບໍ່ໄດ້ເຂົ້າໄປຫາແຕ່ເຫິງແຫຼະພີ່ນ້ອງເອີຍ. ປານ້ອງມຸກປະ. ບໍ່ເວົ້າແລ້ວເນາະ ເຄື່ອງປູກຂອງຝັງນີ້ ຄັນຢູ່ກັບຄົນດຸພີ່ນ້ອງເອີຍ. ສັງໄພນີ້ເອົາມາໃສທຳມະ? ຮະ? ສັງໄພນີ້ ອັນຊື້ມາເຮັດອັນນີ້. ໂອ້ ມາສົ່ງ. ປ້າເນາະ ກ້ວຍອ້ອຍ. ໂອ້ ໂພດອີ່ຫຼີພີ່ນ້ອງເອີຍ. ອັນນີ້ຕົກເຄືອແລ້ວໄດ໋. ໝາກແລ້ວບໍ່? ອັນນີ້ຕົກເຄືອແລ້ວ. ໂອ້ ໂດຍ ສະອາດສະອ້ານຄັກເນາະ. ນີ້ ອັນນີ້ຫັ້ນຕຽມຊິໄປຂາຍບໍ່ ຫຼືວ່າແນວໃດນີ້ຮະ? ກະຕຽມໄວ້ນີ້ແຫຼະ ຄ່ອຍເອົາໄປຂາຍເທື່ອເລັກເທື່ອນ້ອຍ. ອັນຊີມັງອັນເຫຼືອຫວ່າງຫັ້ນຫັ້ນເດ ອັນນີ້ກໍເລີຍ ໂອ້ ເລີຍພາກັນເຮັດອັນນີ້ນະ. ເຮັດກັບຫຼານສາວ. ເຮັດກັບຫຼານສາວ. ບໍ່ຍາກແຕ່ບອກເນາະ ລຸ້ນນີ້ ຢ້ານມັນແຂງຫັ້ນນະ. ໂດຍ ຢ້ານມັນແຂງ ແລ້ວກໍເລີຍຊື້ມາຕື່ມອີກສອງ ໂພດໂພອີ່ຫຼີ ເຜືອກບໍ່ ອັນນີ້ກິນໄດ້ບໍ່ນີ້ຫະ? ກໍກິນໄດ້. ສຳມາຫົວໃຫຍ່ແທ້. ເຜືອກອ້ອຍ ອັນນີ້ກະອັນນັ້ນ ບັກຖົ່ວຂຽວ ບັກຖົ່ວເຫຼືອງ ອັນນີ້ນະ ເຂົາເຮັດເຕົ້າຫູ້ຫັ້ນເດ້ນີ້. ໂອ້ ເອົາເມືອແລ້ວເຮັດແນວໃດນີ້ຫະ? ອັນຈັກແລ້ວ ເຂົາເຮັດເຕົ້າຫູ້ ເຂົາຂາຍຕະຫຼາດຫັ້ນເດ້. ໂດຍ ຖົ່ວເຫຼືອງຫັ້ນເດ້. ເອົາໄປຂາຍໂລເທົ່າໃດທຳມະ? ຍັງບໍ່ໄດ້ຮູ້ເຂົາຂາຍກັນເທົ່າໃດປີນີ້. ອັນນີ້ເຜືອກໃຫຍ່ພີ່ນ້ອງເອີຍ. ເຈົ້າຂາຍໂລເທົ່າໃດນີ້ຫະ? 15. ໂລ 15. ອັນນີ້ໄດ້ຈັກໂລນີ້? ຕິດເບິ່ງດູຫະ. ມັນໂລປາຍ ບໍ່ໄດ້ 2 ໂລ. ໂອ້ ຕົ້ມຫວານຕິ. ຫວານ. ອັນປູກຍາມໃດນີ້ໄດ້ນີ້ແມ່ເຖົ້າ? 2 ໂລ 1 ກຳ. 2 ໂລ 1 ກຳ. ມື້ນີ້ 2 ໂລ 1 ກຳ. ໂອ້ ບັກໃຫຍ່ເນາະ. ບັກໃຫຍ່. 30 ພັນ 30 ກວ່າພັນ. 30 ພັນ. ມາຕົ້ມບໍ່? ຕົ້ມຫັ້ນແຫຼະ ຕົ້ມ. ເບິດແລ້ວບໍ່ອັນນີ້ຫະ ໂຕເຈົ້າກົນນີ້? ອ້າວ ຕະກີ້ເຮົາໂຕກອັນເຕັມຕຽງອັນນີ້ໄດ້ ເຮົາຂາຍນຳໄດ້. ຂາຍ ຂາຍໄດ້ ອັນລົງເຟສໄປແຫຼະ ເຂົາເລີຍໂທມາໃຫ້ເອົາໄປສົ່ງເຂົາ. ໂອ້ ແຖວບ່ອນເຮືອນເກົ່າຕະກີ້ພຸ້ນແຫຼະ. ເຮັດຂາຍເບິດລາວກໍໄດ້ພີ່ນ້ອງ. ໂອ້ ໂຕນີ້ຫາເບິ່ງດູ ຫາຕິດເບິ່ງດູ ຢາກເບິ່ງເດ້. ໂພດອີ່ຫຼີເນາະ. ປາ ໃຊ້ເອົາຊິງມາພີ້ໃຫ້ເບິ່ງນີ້. ຈັກໂລໂຕນີ້ຫະ? 3 ໂລເຄິ່ງ. ປາ ຫົວດຽວ. ອັນນີ້ 3 ໂລເຄິ່ງ. ອັນນີ້ຫາຊື້ໄປປູກກໍໄດ້ແມ່ນບໍ່? ກໍໄດ້ຫັ້ນແຫຼະ ເຂົາກໍເອົາອັນນີ້ມານີ້ແຫຼະນີ້ ປາດອັນນີ້ ປາດນີ້ ປາດນີ້. ພວກເຂົາຊິມາບຸນອັນຈັກໜ້ອຍນີ້ ເຂົາອັນນັ້ນ ເຂົາໂທມາແຕ່ວິລະ ເຂົາຢາກໄດ້ເມືອປູກ ເຂົາຊິມາບຸນອັນ ຊື່ມັນເຜືອກຫຍັງແມ່ທຳມະ? ເຜືອກຫຍັງລະ ບໍ່ຈັກຊື່ມັນ ເຜືອກ ບັກໂຕນນີ້ກະ ເຜືອກຈີນ ເບິດເທົ່າສີ່ໜ່ວຍນີ້ແມ່ນບໍ່? ຂາຍເບິດແລ້ວ ຂາຍເບິດແລ້ວ ໄປເລັມເອົາ ເນາະ ແຄ່ແຈຫົວອັນເຫຼືອສ່ຳນີ້ແຫຼະ. ໂພດໂພ ພີ່ນ້ອງເອີຍ ການປ່ຽນແປງຊີວິດເນາະ. ປ້າ ພີ່ນ້ອງເອີຍ ບໍ່ໄດ້ຄິດວ່າເພິ່ນຊິພິກຜັນຊີວິດເນາະ. ໂອ້ ເຄື່ອງປູກລາວ ອັນນີ້ຫາສາວນາງຕຽມໄປຂາຍແລ້ວນີ້ເນາະ. ໂດຍ ອັນນີ້ກໍອັນລູກມັນຫັ້ນແຫຼະ ເກັບລູກມັນແລ້ວໄປປູກ. ເອົ້າ ຕະກີ້ຫັ້ນຄືວ່າບໍ່ໄດ້ເຫັນອັນກົກມັນຫຼາຍປານໃດ ຫຼືວ່າອັນກໍໜຶ່ງນີ້ມັນຫຼາຍແມ່ນບໍ່? ຫຼາຍໃດ ຫຼາຍບໍ່? ຫຼາຍໃດ. ໂອ້ ເອົາໃສ່ອັນແຖວ ອັນແຖວອັນຫ້ອງ ສາຍຫ້ອງອັນນັ້ນ ເຂົາປູກມັນຫຼາຍ. ງາມເນາະ ມັນ ແຖວແຄມຮົ້ວອີກເດ້. ດິນງາມອີ່ຫຼີພີ່ນ້ອງເອີຍ. ບັດນີ້ ຍັງກູ້ບໍ່ໄດ້ໝົດໄດ໋ ຍັງກູ້ບໍ່ເບິດ ກູ້ບໍ່ໝົດ. ດຽວມື້ໜ້າເຮົາຊິໄປເລາະເບິ່ງເນາະ. ເອີ ມີໃຜຢາກເບິ່ງນີ້ຄອມເມັນບອກເດີພີ່ນ້ອງ ມື້ໜ້າຊິພາໄປເລາະເບິ່ງສວນລາວ. ເຫັນລາວປູກເນາະ ຍັງກູ້ບໍ່ໝົດ ເພາະວ່າມັນຍັງບໍ່ທັນໄດ້ກ່ອຍເລີຍ. ໂອ້ ເຮົາກູ້ເອົາແຕ່ຫົວມັນກ່ອຍແລ້ວ ທີ່ໃບມັນຕາຍແລ້ວ. ໂດຍ ໂດຍ ໃບມັນທັນຕາຍແລ້ວບໍ່ໄດ້ ເຮົາໃຫ້ນັ່ງຕຽງໄປອີກລະ. ປ້າ ມື້ນີ້ຊິໃຫ້ອວຍພອນຜູ້ໃຫຍ່ແລ້ວນ້ອງ ຈັກວ່າຈື່ຢູ່ບໍ່ເນາະ. ຢູ່ມີກິນນຳຜູ້ໃຫຍ່. ໂດຍ ເພິ່ນຊ່ອຍມາ ມີບ່ອນຢູ່ເພິ່ນຊະ. ອັນນີ້ປູກໍບໍ່ໄດ້ ມັນລົມ ລົມແທ້ລົມວ່າ ປູສາດນີ້. ໂດຍ ມັນກໍເລີກ ປູມັນກໍເລີກ. ປີມານັ່ງທີ່ລົງໄປ ເນາະ ເຮັດວຽກເຮັດງານກະແບ່ງເບົາແດ່ເດີ ເຖົ້າໝາກເອີຍ ຈັກໜ້ອຍລົ້ມປ່ວຍຄືຕອນແຕ່ກີ້ອີກເນາະ. ເຮັດວຽກ ປ້າ ພີ່ນ້ອງເອີຍ ຍອມຮັບສອງສວນ ສອງສວນ ໄວລຸ້ນ ໄວລຸ້ນຍັງບໍ່ໄດ້ສ່ຳລາວ. ໄປເບິ່ງກໍດຽວນີ້ນະ ແປ້ນເອີເຕີນເຮົາເຮັດນະ. ໂອ້ ອັນນີ້ມັນແກ້ວນີ້ ໂຕເຮົາຂຸດແລ້ວເຮົາກໍປູກ. ບໍ່ ປູກໃໝ່ອີກ. ປູກໃໝ່ອີກເລີຍ. ປູກໃໝ່ອີກ. ປ້າເນາະ. ປູກໃໝ່ ໂພດອີ່ຫຼີ. ເດືອນ 3 ນີ້ກໍໄດ້ຂຸດກິນອີກແລ້ວນີ້. ມັນຫັ້ນໃດ ມັນແກ້ວນີ້. ໂດຍ ມັນຍັງຂຸດບໍ່ທັນໄດ້ແລ້ວດຽວນີ້ຫາ. ເຈົ້າອັນໃດ? ແຕ່ວ່າມັນຢາກແມງຫັ້ນນະ ຄັນວ່າມັນບໍ່ແມງນີ້. ທີ່ວ່າແມງ ເພາະວ່າເຮົາບໍ່ໄດ້ໃສ່ຢາເນາະ ກະທຳມະຊາດນະ. ໂດຍ ແບບບໍ່ໄດ້ໃສ່ຢາ. ໄກ່ກໍຍັງລ້ຽງຄືເກົ່າ? ລ້ຽງຄືເກົ່າຫັ້ນເດ້. ປ້າເນາະ. ປ່ອຍໄດ້ ດຽວນີ້ປ່ອຍມັນ. ມັນລຶ້ງແລ້ວ. ມັນລຶ້ງ. ມັນລຶ້ງແລ້ວ. ມັນໜາວ ມັນກໍເຂົ້າຄອກຕາເວັນໄດ້ ມັນໜາວ. ເພິ່ນຈັດບ່ອນຢູ່ ເຮັດຢູ່ຄົວກິນພີ່ນ້ອງ ເປັນລະບຽບ. ລ້ຽງແມວບໍ່ນ້ຳຝົນ? ໂອ້ ແມວ. ໂດຍ ເອົາ ສະຫຼະເອີຍ ອ້າຍກໍເຂົ້າມາຢ້ຽມມາຢາມ ຜູ້ໃຫຍ່ເພິ່ນກະໃຫ້ເຂົ້າມາ ກໍເລີຍວ່າມື້ນີ້ມີໂອກາດຜ່ານມາທາງເຮືອນນ້ອງທົງ ກໍເລີຍມາແວ່. ໂດຍ. ຄິດຮອດຄືເກົ່າເນາະ ຈັ່ງໃດກໍໄດ້ ຈັ່ງໃດກໍໃຫ້ເຈົ້າຂອບບຸນຂອບຄຸນແມ່ປ້າແໝ່ມເດີຫຼ້າເດີ ໂດຍ ແລະກະພໍ່ລຸງໃຈດີ ແລະແມ່ບຸນທະວີເນາະ. ໂທຫຼິ້ນນຳເພິ່ນຢູ່ບໍ່? ບໍ່ໄດ້ໂທໃດ. ໂອ້ ຝາກໃຫ້ຂອບບຸນຂອບຄຸນແມ່ບຸນທະວີນີ້ເດີ ອີ່ຫຼ້າເດີ ຜູ້ເພິ່ນຊື້ທີ່ຊື້ທາງໃຫ້ ແລະກະເຮັດຫຼັງນີ້ ໂດຍ ແລະກະເຮັດເຮືອນເຮັດຊານກະທາງແມ່ປ້າແໝ່ມ. ອວຍພອນໃຫ້ເພິ່ນແດ່ອີ່ຫຼ້າ. ໂດຍ. ກໍຂອບຄຸນ ຂອບຄຸນແມ່ແໝ່ມ ແລ້ວກໍລຸງໃຈດີ ແລ້ວກໍແມ່ບຸນທະວີເດີ ທີ່ວ່າຊົດຊ່ອຍນ້ອງມຸກນ້ອງຝົນມາ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄ້າຂາຍອັນໃດກໍຂໍໃຫ້ຂຶ້ນ ຂໍໃຫ້ເກີນເດີ ສາທຸ. ກະຂອບຄຸນ ຂອບຄຸນແມ່ແໝ່ມ ແລ້ວກະລຸງໃຈດີ ແລ້ວກະແມ່ບຸນທະວີ ທີ່ທຸກຊ່ອຍມາ ແລ້ວກໍໄດ້ເຮືອນຫຼັງນີ້ ໃຫ້ແມ່ບຸນທະວີ ສຸຂະພາບເຂັ້ມແຂງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ເພິ່ນໄດ້ສິ່ງນັ້ນ ຄ້າຂາຍອັນໃດກໍຂໍໃຫ້ຂຶ້ນ ຂໍໃຫ້ເກີນເດີ ສາທຸ. ສາທຸ ກາບຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ແມ່ບຸນທະວີ ແມ່ແໝ່ມ ທີ່ມາຊື້ດິນຊື້ດອນ ສ້າງບ້ານສ້າງເຮືອນນີ້ແລ້ວ ຈົນໄດ້ຢູ່ປັດຈຸບັນນີ້ ມີບ່ອນຢູ່ບ່ອນເຊົາ ແລະ ມີກິນມີຢູ່ ປູກຜັກຫຍ້າກ້າໄຖ ກໍເພິ່ນຊົດຊ່ວຍມາ ກະໄດ້ກິນໄດ້ຢູ່ ບ່ອນຢູ່ບ່ອນເຊົາ ກະແນວໃດກໍຂໍກາບຂອບບຸນຂອບຄຸນໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີ ທີ່ຕໍ່ຕີນຕໍ່ມືໃຫ້ຄອບຄົວນ້ອງນາງ ແລະ ແມ່ເຖົ້ານີ້ແຫຼະ ໂດຍ ມີກິນມີຢູ່ ປັດຈຸບັນນີ້ກໍໄດ້ມີຍ້ອນເພິ່ນແລ້ວ ມີຢູ່ມີກິນ ໄດ້ປູກນັ້ນປູກນີ້ ມັນກະມີບ່ອນຢູ່ບ່ອນເຊົາແລ້ວ ກໍບໍ່ໄດ້ເກັບໄດ້ກຳ ເຮັດເຮືອນເຮັດຊານຫັ້ນນະ ມີດິນມີດອນແລ້ວ ໂດຍ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ໃຫ້ຮ່າງກາຍສົມບູນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນມີອັນ ຄຶດມາຫາໄດ້ ໂດຍ ຂໍໃຫ້ເພິ່ນເນາະ ໂຊກເພິ່ນລາບ ໃຫ້ເພິ່ນລ່ຳເພິ່ນລວຍ ເພິ່ນຮັ່ງເພິ່ນມີ ເພິ່ນໝັ້ນເພິ່ນຍືນເດີ ສາ ສາທຸ. ເອົາ ສູ້ໆຕໍ່ໄປ ຝາກບອກນ້ອງສາວນີ້ເດີ ວ່າອ້າຍພາມີເຂົ້າມາຫາ ຝາກບອກໃຫ້ສູ້ໆເນາະ ເປັນກຳລັງໃຈໃຫ້ຄືເກົ່າ ຂໍໃຫ້ປະສົບຜົນສຳເລັດເນາະ ໃນສິ່ງທີ່ວ່າຕ້ອງການ ຫຼືວ່າຜ່ອນຕູ້ເຢັນ ຫຼືວ່າເປົ້າໝາຍນ້ອງກໍຄືຢາກໄດ້ຕູ້ເຢັນເນາະ ກໍຂໍໃຫ້ປະສົບຜົນສຳເລັດເດີ ໃຫ້ສູ້ໆ ອົດທົນພະຍາຍາມ ມື້ໃດມື້ໜຶ່ງອາດຈະເປັນມື້ຂອງເຮົາເນາະ. ອ້າຍກັບເດີ ບັດນີ້ເດີຫຼ້າເດີ ໂດຍ ດຽວມື້ໜ້າແຫຼະ ຂອບໃຈບ່າວພາມີນະແມ່. ໃສ ຂອບໃຈອ້າຍພາມີເບິ່ງດູຫາ ລອງອວຍພອນເບິ່ງດູຫາ. ອວຍພອນໃຫ້ບ່າວພາມີ. ໝູ່ກ່ອນຊະ. ໝູ່ກ່ອນ ເອົານົບ ເອົາກາບຂອບ ທີ່ລືມບໍ່ໄດ້ກໍຄືບ່າວພາມີທີ່ວ່າເຂົ້າມາເບິ່ງ ເຂົ້າມາແຍງອັນນ້ອງມຸກນ້ອງຝົນນີ້ເດີ ໃຫ້ບ່າວພາມີສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄ້າຂາຍອັນໃດກໍຂໍໃຫ້ຂຶ້ນ ຂໍໃຫ້ເກີນເດີ ຍອດວິວກໍຂໍໃຫ້ປັງໆ ເຮັງໆ ລວຍໆ ເດີ ສາທຸ. ກາບຂອບຄຸນ ຂອບຄຸນບ່າວພາມີທີ່ມາຕ້ອງເບິ່ງແຍງ ເບິ່ງທີ່ມາຕ້ອຍນ້ອງມຸກນ້ອງຝົນນີ້ແຫຼະ ໃຫ້ບ່າວພາມີຍອດວິວປັງໆ ເດີ. ໂດຍ ສາທຸ. ຢູ່ດີມີແຮງ. ໂດຍ ໂດຍ ເຮົາກັບເດີແມ່ເດີ. ໂດຍ ເອົາ ຊັ້ນເນາະ. ພີ່ນ້ອງເອີຍ ກັບປະກ່ອນບັດນີ້ເນາະ. ເອົາ ຈັ່ງໃດກໍເຂົ້າມາແວ່ມາຢ້ຽມຢາມຄອບຄົວນ້ອງນາງ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນທາງແມ່ບຸນທະວີເດີເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ຄອບຄົວແມ່ເຖົ້າອຸດຕະມະ ແລະກະ ແມ່ປ້າແໝ່ມເນາະ ຝາກຖາມຂ່າວຖາມຄາວແມ່ປ້າເພິ່ນ ພີ່ນ້ອງເອີຍ ເປັນຈັ່ງໃດເນາະ ຂໍໃຫ້ຢູ່ດີມີແຮງເດີເນາະ ທາງຜູ້ໃຫຍ່ໃຈດີໃຈບຸນທີ່ວ່າສາມາດຕໍ່ມື ພີ່ນ້ອງເອີຍ ໃຫ້ລາວມືນຕາອ້າປາກໄດ້ ຊີວິດດີຂຶ້ນເນາະ. ຈັ່ງໃດກໍຂໍກາບຂອບບຸນຂອບຄຸນແມ່ບຸນທະວີຫຼາຍໆເດີແມ່ເດີ ທີ່ເຈົ້າຊື້ທີ່ຊື້ທາງໃຫ້ເພິ່ນ ກະຕໍ່ຍອດ ພີ່ນ້ອງເອີຍ ເຮັດບ່ອນຢູ່ຄົວກິນ ປູກຜັກລ້ຽງຊີບເນາະ ຖືວ່າຕໍ່ຍອດໄດ້ດີຫຼາຍ ພີ່ນ້ອງເອີຍ. ບ່າວພາມີກະເຂົ້າມາຢ້ຽມມາຄອຍເບິ່ງເນາະ ຫຼາຍມື້ແລ້ວບໍ່ໄດ້ເຂົ້າມາ ເປັນເດືອນແລ້ວ ພີ່ນ້ອງເອີຍ ເດືອນປາຍແລ້ວບໍ່ຈັກເນາະ ບໍ່ໄດ້ເຂົ້າມາ. ໄປພົບພໍ້ກັນຄລິບໜ້າ ພີ່ນ້ອງເອີຍ ສຳລັບມື້ນີ້ໄປແລ້ວເນາະ ສະບາຍດີ.